ສະບາຍດີ. ມາໄກ. ສະບາຍກໍໄດ້ອັນນີ້. ເມື່ອຍບໍ່? ຕະຫຼອດ. ສະບາຍດີຫຼາຍເດີ. ສະບາຍດີ. ມາຮອດມາເຖິງຮຽບຮ້ອຍແລ້ວ. ເປັນເວລາດົນນານເນາະ ໄປພໍ້ໜ້າພໍ້ຕາກັນ. ພຸ້ນກໍໄດ້ປະ ຢ່າມັນແຈ້ງ. ໄປຫາພັກຜ່ອນກ່ອນ. ອ່ະ ໂອເຄ ພີ່ນ້ອງເອີຍເນາະ ພໍດີຢູ່ນີ້ແຫຼະພີ່ນ້ອງເອີຍ ຢູ່ເຊເວັ່ນເນາະ ທີມງານລາວໃຕ້ ງານລາວໃຕ້ມາຮອດເປັນທີ່ຮຽບຮ້ອຍເນາະ. ໃສ ອໍ ບໍ່ໜາວບໍ່? ທຳມະດາ ທຳມະດາ. ຈົນບໍ່ຈື່ວ່າເຈັບກີ້ນີ້ ຜົມລາວເທ່ໄດ໋ ໝວກ. ໝວກ ໝວກ ໝວກບໍ່? ໝວກ ໄກບໍ່? ໄກ ແຕ່ເຊົ້າ. ເປັນໄດ໋ຄົນທາງອະເຈັບ? ຄົນທາງນີ້ ແຖວນີ້ແຫຼະ ແຖວນີ້. ອ່ະ ນັ່ງ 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 ນັ່ງກໍໄດ້ ບໍ່ໄດ້ເນາະ ຢູ່ແຖວນີ້. ມື້ໜ້າຂ້ອຍຊິຫາຂາຍເຄື່ອງກ່ອນ ບໍ່ມີເຄື່ອງມີຂອງມາຂາຍ. ເຄື່ອງໃດ? ໄສ້ກອກ. ນີ້ໄສ້ກອກໃຫຍ່ເດ້. ບໍ່ ແມ່ນ. ໂອ້ ແມ່ນ. ເຫັນບໍ່ ລາວຂາຍໄສ້ກອກອີສານ ລາວຂີ່ປາຣາໂດໄປນະ ໄປລັງສິດຕອນນັ້ນ. ນ້ອງເມກບໍ່ໄດ້ໄປເນາະ? ບໍ່ໄດ້ໄປ ເຮົາເຫັນແຕ່ລາວຢູ່ປາກເຊ. ພີ່ນ້ອງເອີຍ ຄືຊິເມື່ອຍ ເບິ່ງໜ້າຕາແຕ່ລະຄົນ ສີດເບິດເລີຍ. ເມື່ອຍ ເມື່ອຍ ໜາວແດ່ ລົງມານີ້ໜາວເລີຍ. ລົງມານີ້ໜາວບໍ່? ແມ່ນ. ບໍ່ໜາວບໍ່? ໜາວຢູ່. ແມ່ນແດ່ ລາວໃຕ້ບໍ່ໄດ້ໜາວເດ້ເນາະ. ບໍ່ໜາວບໍ່? ໜາວເດ້ລາວໃຕ້. ແຕ່ວ່າຢູ່ໃນລົດມັນຍາບໍ່ໜາວບໍ່. ເມື່ອກີ້ຄືວ່າໜາວເນາະ. ໂອ້ ດຽວນີ້ໜາວ. ເປັນຈັ່ງໃດມາແນວໃດ ຄືໄດ້ມາຮອດພີ້? ມາຫຼິ້ນນີ້ແຫຼະ. ບໍ່ນະ ບໍ່ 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 ບໍ່ໄດ້ນັດ. ເຂົ້າທາງມັນ ເອົ້າ ມັນຮ້ອນເດ້. ມື້ຂ້ອຍພາເບົາປະໄຊໄປເດ້ ມາຮອດນີ້ພໍດີຄົນກຸ້ມ. ແມ່ນບໍ່? ຫຼາຍຫຍັງນີ້ວະ ກາງເວັນ. ສະບາຍດີເດີພໍ່ແມ່ພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ສູ່ຄົນເນາະ ພີ່ນ້ອງເອີຍ ສະບາຍດີ. ຄືມືດອຶມຄຶມ. ເຮີ້ຍ ບຽດເດ້ເຮີ້ຍ ເພງບຽດແທ້ອັນນີ້ ຕາຍຄັກແບບນີ້ເນາະ. ມີກະສິດແຮງເດ້. ເອົາ ພີ່ນ້ອງເອີຍ ມີແຕ່ວ່າມາພໍ້ກັບບ່າວຍາວກັບນ້ອງເມກຕອນຄ່ອຍຄ່ຳລົງແລງແດ່ຈັກໜ່ອຍ ພີ່ນ້ອງເອີຍເນາະ. ຕ້ອງຈະໄດ້ເຢັກໃຊ່ບໍ່? ໄປພຸ້ນປະ ບໍ່ໄຫວແລ້ວນີ້ ມືດແດ່ຈັກໜ່ອຍ ພີ່ນ້ອງເອີຍເນາະ. ຜູ້ໜຶ່ງບັດສູງ ຜູ້ໜຶ່ງບັດເຕ້ຍ. ອັນພໍດີທາງນີ້ໃດ ທາງບ່າວເຈັບເນາະ ພີ່ນ້ອງເອີຍ ບ່າວເຈັບ ແລະ ບ່າວຕ່ຳ ບ່າວ ໂຄດວ່າຕ່ຳ ບ່າວເຈັບ ແລະ ບ່າວຕູນ ພີ່ນ້ອງເອີຍ ກຳລັງມາ ແລ້ວກໍຄືວ່າບ່າວພົນບໍ ພີ່ນ້ອງເອີຍເນາະ ມາເນາະ. ບ່າວຍາວກະບໍ່ໄດ້ຮູ້ເພິ່ນຊ້ຳ ພີ່ນ້ອງເອີຍເນາະ ກໍເຫັນແຕ່ໃນຄລິບແຫຼະ ເປັນທີມງານລາວໃຕ້ເນາະ ພີ່ນ້ອງເອີຍ ກໍເປັນຄັ້ງແລກ ແລ້ວກໍເລີຍຊິມາຕ້ອນຮັບເພິ່ນໜ້ອຍໜຶ່ງເນາະ ບັດທີ່ເພິ່ນຖືໂຕ ພີ່ນ້ອງເອີຍ. ມີທັງນ້ອງນິວ ນ້ອງເມກ ພີ່ນ້ອງເອີຍເນາະ ແລ້ວກໍທາງບ່າວຕຽງນີ້ຊິຂ້າມມາແມ່ນບໍ່? ທາງບ່າວຕຽງນີ້ຊິຂ້າມມາໄທ ພີ່ນ້ອງ ເພາະວ່າຈາກມຸກດາຫານກັບຢູ່ບ້ານເຮົານີ້ກໍປະມານ 30 ປາຍໂລ ພີ່ນ້ອງເອີຍ ບໍ່ໄກດອກເນາະ. ແລ້ວຊິໄປນັດເຈີກັນຢູ່ພຸ້ນແຫຼະ ໝ່ອງມັນແຈ້ງມັນຫຍັງພຸ້ນແຫຼະ ພີ່ນ້ອງເອີຍ ຢູ່ເຊເວັ່ນເນາະ. ໂດຍ. ແລ້ວກໍຈັ່ງວ່າກັນ ເລື່ອງກັບເຂົ້າກັບນ້ຳ ໝ່ອງຢູ່ໝ່ອງຊົນໝ່ອງເຊົາ ຈັ່ງວ່າກັນ ພີ່ນ້ອງເອີຍເນາະ. ແລ້ວບ້ານພັກມັນຫຍັງກໍພໍໄດ້ ພໍມີຢູ່ດອກ ພີ່ນ້ອງເອີຍ ຢູ່ເຊໂນກັນເນາະ. ຖືວ່າຄັ້ງແລກທາງທີມງານລາວໃຕ້ມາຢ້ຽມມາຢາມ ພີ່ນ້ອງເອີຍເນາະ. ຈັກເພິ່ນມາຢ້ຽມມາຢາມເຮົາຫຼືບໍ່ ຫຼືເພິ່ນມາວຽກກໍບໍ່ຮູ້ໂຕນີ້ ແຕ່ວ່າກໍຢ່າມັນ ພີ່ນ້ອງເອີຍ ເພິ່ນໄດ້ມາແລ້ວ ເຮົາກໍຕ້ອນຮັບເພິ່ນເນາະ ຍາມທີ່ເພິ່ນທີ່ເຮົາ ພີ່ນ້ອງເອີຍ. ເຈົ້າ ເຈົ້າ ໄປ ລໍຈັກໜ່ອຍແຫຼະເພິ່ນມາ ພີ່ນ້ອງເອີຍ ຍິນດີຕ້ອນຮັບຢູ່ເຊໂນເດີ ໝູ່ຄູ່ ເຈົ້າ ເຈົ້າ. ເອົາ ໂອເຄ ພີ່ນ້ອງເອີຍເນາະ ເຊີນແດ່ເຊໂນເນາະ ເຊໂນເດີເຮີ້ຍ. ຮອດຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ຖ້າຈົນເມື່ອຍ. ໄປ ໄປ ຮຶບ ຮຶບ ກູຄົບລົດ. ເອົາ ພີ່ນ້ອງເອີຍ ສະບາຍດີ ບ່າວຫຍັງເກາະ? ບ່າວຝົນ. ບ່າວຝົນ. ໂອ້ ໂດຍ ໂດຍ. ໃຊ່ ຫຼັງຍິງເນາະ ບໍ່ຕູນນີ້ເນາະ. ເພິ່ນເຫຼັ້ນໂຕໄດ້ຄ່ະ ເພິ່ນດັງເລີຍເນາະ. ດົນບໍ່ໄດ້ພໍ້ເນາະ. ໂດຍ ສະບາຍດີ ສະບາຍດີ. ມາໄກ. ສະບາຍກໍໄດ້ອັນນີ້. ເມື່ອຍບໍ່? ຕະຫຼອດ. ສະບາຍດີຫຼາຍເດີ. ສະບາຍດີ. ມາຮອດມາເຖິງຮຽບຮ້ອຍແລ້ວ. ເປັນເວລາດົນນານເນາະ ໄປພໍ້ໜ້າພໍ້ຕາກັນ. ພຸ້ນກໍໄດ້ປະ ຢ່າມັນແຈ້ງ. ໄປຫາພັກຜ່ອນກ່ອນ. ອ່ະ ໂອເຄ ພີ່ນ້ອງເອີຍເນາະ. ພໍດີຢູ່ນີ້ແຫຼະພີ່ນ້ອງເອີຍ ຢູ່ເຊເວັ່ນເນາະ ທີມງານລາວໃຕ້ ງານລາວໃຕ້ມາຮອດເປັນທີ່ຮຽບຮ້ອຍເນາະ. ໃສ ໂອ້ ບໍ່ໜາວບໍ່? ທຳມະດາ ທຳມະດາ. ຈົນບໍ່ຈື່ວ່າເຈັບອີ່ຫຼີ ຜົມລາວເທ່ໄດ໋. ໝວກ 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 ໝວກບໍ່? ໝວກ ໝວກ. ໄກບໍ່? ໄກ ແຕ່ເຊົ້າ. ເປັນໄດຄົນທາງອະເຈັບ? ຄົນທາງນີ້ ແຖວນີ້ແຫຼະ ແຖວນີ້. ອ່ະ ນັ່ງ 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 ນັ່ງກໍໄດ້ ບໍ່ໄດ້ເນາະ ຢູ່ແຖວນີ້ ມື້ໜ້າຂ້ອຍຊິຫາຂາຍເຄື່ອງກ່ອນ ບໍ່ມີເຄື່ອງມີຂອງມາຂາຍ. ເຄື່ອງບໍ່ເປັນ ໄສ້ກອກ ນີ້ໄສ້ກອກໃຫຍ່ເດ້. ບໍ່ ແມ່ນ. ໂອ້ ແມ່ນ. ເຫັນບໍ່ ລາວຂາຍໄສ້ກອກອີສານ ລາວຂີ່ປາຣາໂດໄປນະ ໄປລັງສິດຕອນນັ້ນ. ນ້ອງເມກບໍ່ໄດ້ໄປເນາະ? ບໍ່ໄດ້ໄປ ເຮົາເຫັນແຕ່ລາວຢູ່ປາກເຊ. ພີ່ນ້ອງເອີຍ ຄືຊິເມື່ອຍ ເບິ່ງໜ້າຕາແຕ່ລະຄົນ ຊີດເບິດແລ້ວ. ເມື່ອຍ ເມື່ອຍ ໜາວແດ່ ມື້ນີ້ໜາວເລີຍ. ລົງມານີ້ໜາວບໍ່? ແມ່ນ ບໍ່ໜາວບໍ່? ໜາວຢູ່. ແມ່ນແດ່ ລາວໃຕ້ບໍ່ໄດ້ໜາວເດ້ເນາະ. ບໍ່ໜາວບໍ່? ໜາວເດ້ລາວໃຕ້. ແຕ່ວ່າຢູ່ໃນລົດມັນຍາບໍ່ໜາວບໍ່. ເມື່ອກີ້ຄືວ່າໜາວເນາະ. ໂອ້ ດຽວນີ້ໜາວ. ເປັນຈັ່ງໃດມາແນວໃດ ຄືໄດ້ມາຮອດພີ້? ມາຫຼິ້ນນີ້ແຫຼະ. ບໍ່ນະ ບໍ່ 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 ບໍ່ໄດ້ນັດກັນລ່ວງໜ້າ. ບໍ່ ເຫັນຢູ່ບໍ່? ເພິ່ນຕັ້ງໄກເລີຍນະ. ໂອ້ ເຫັນຢູ່ ເຫັນຢູ່. ມາແບບສາຍຟ້າແລບເລີຍ ເປັນຈັ່ງໃດ? ມາແບບໃດ? ມີສອງປະເດັນ. ສອງປະເດັນ. ໜຶ່ງ ເອົາປະເດັນທີໜຶ່ງກ່ອນ. ໜຶ່ງກະ ບໍ່ເຈັບ. ໂດຍ ປະເດັນແນວໃດ? ໜຶ່ງກະມາຮັບເອົາຜູ້ໃຫຍ່ ແມ່ພິມກັບແມ່ເພັນ ທີ່ຈະມາລາວໃຕ້. ອັນທີສອງຄືຢາກມາທ່ຽວ. ໂດຍ ມາຢາມ ປະມານນັ້ນ. ມາຢ້ຽມມາຢາມເນາະ ພີ່ນ້ອງເອີຍ. ຢາກມາເບິ່ງ ມາກະຄັ້ງແລກເລີຍ. ມາກະຄືວ່າບໍ່ໄດ້ຊຸບຊິບບອກຫຍັງກັນເລີຍ. ອັນໃດ? ຄືຊຸມເຈົ້ານັດກັນລ່ວງໜ້າແລ້ວບໍ່ກັບປ້າຕຽງ ຫຼືວ່າແນວໃດ? ໂອ້ ນັດກັນແຕ່ດົນໆແລ້ວ ແຕ່ດົນເພິ່ນລົງໄປລາວໃຕ້. ຄືວ່າສະໝ້ອຍສະໝີ່ຢູ່ ຄືວ່າງຽບໆເລີຍນະເນາະ. ເຊີໄພຣ ຄືວ່າຊິມາແບບມາຄ່ອຍໆ ມີແນວມາເຈີກັນແບບນີ້. ເປັນຫຍັງດອກເນາະ. ຄັ້ງແລກບໍ່? ຄັ້ງແລກເລີຍ. ຄັ້ງແລກເລີຍ. ຄົນກໍສັກຄັ້ງແລກບໍ່? ກະບໍ່ເຄີຍຂີ່ລົດໄກປານນີ້ ນັບແຕ່ເກີດມາ. ອໍ ປົກກະຕິກໍໄກໄປໄກມາຊິ. ກະບໍ່ເຄີຍມາຢູ່. ໄປວຽງຈັນກໍໄປຢູ່ແລ້ວຫວາ? ນ້ອງໄປວຽງຈັນບໍ່ເຄີຍບໍ່? ເຄີຍແລ້ວ. ອັນນີ້ຄືວ່າໄກທີ່ສຸດເລີຍ. ອໍ ອ່ະ ພີ່ນ້ອງເອີຍ ຖືວ່າຕ້ອນຮັບຢູ່ອັນເຊໂນເນາະ ເຊໂນຊິຕີ້ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເນາະ. ໄປ ເຊໂນນີ້ບໍ່ແມ່ນເມືອງບໍ່? ບໍ່ແລ້ວເຮີ້ຍ. ບ້ານເຊໂນເນາະ. ແມ່ນ. ໂຢ ເປັນບ້ານ ລະດັບບ້ານເດ້ນີ້. ແລ້ວເມືອງອຸທຸມພອນຢູ່ໃສນີ້? ເປັນ ອັນນີ້ແຫຼະ ກະເມືອງອັນນີ້ ແຕ່ເປັນເມືອງອຸທຸມພອນ. ຄືວ່າເມືອງນີ້ແມ່ນເມືອງອຸທຸມພອນ ແຕ່ວ່າ ມັນມີໝູ່ບ້ານເຊໂນ. ແມ່ນບໍ່? ບໍ່ ຄິດວ່າຕົວເມືອງເລີຍ ອັນນີ້ບໍ່ແມ່ນບໍ່? ຕົວເມືອງອັນນັ້ນນີ້. ຕົວເມືອງເຈົ້າກາຍມາແລ້ວ ຢູ່ນອກເມືອງ. ອໍ ແຕ່ວ່າຈະເລີນກວ່າໃນເມືອງ. ຈະເລີນກວ່າໃນເມືອງກໍໄດ້. ອັນໃນເມືອງນະ ໃນບ່ອນໂຮງຮຽນນັ້ນແຫຼະ ໃກ້ເຮືອນເຮົາແມ່ນ. ບ້ານນອກບໍ່ສູ້ທ່າແຕງບໍ່ໄດ້ດອກ. ຖ້າມາໃນເມືອງນີ້ກະ ແຕງບໍ່ມີໄດ້ປ້ຳແບບນີ້ເດ້. ຖ້າວ່າໃນເມືອງນີ້ກະແມ່ນສະຫວັນເນາະ. ແມ່ນ ຈະໄດ້ໃນເມືອງນີ້ກະສະຫວັນ. ຂໍອະນຸຍາດເດີ. ເດີ ໄປ ໄປ ໄປເດີມື້ອື່ນເດີ. ຈັບກ້ອງ. ຮະ? ມື້ອື່ນຄ່ອຍໄປເດີ. ໄປ ໄປທ່ຽວ. ອໍ ເດີ ຊິຂ້າມໄທມື້ອື່ນບໍ່? ຂ້າມບໍ່ໄດ້ ຂ້າມບໍ່ໄດ້ ມັນເຖື່ອນ. ອໍ ແຕ່ໃຫ້ອ້າຍພາທົວ. ທົວໄປເນາະ ທ່ຽວບໍ່? ໂດຍ ພາທ່ຽວ. ເມືອ ຊວນເດັກຫຼິ້ນເທົ່ານັ້ນແຫຼະ. ເມືອມື້ໃດ? ເມືອມື້ ບໍ່ທັນຮູ້ເລີຍ ບໍ່ໝັ້ນໃຈ ບາງທີມື້ອື່ນ ມື້ຮື ບໍ່ໝັ້ນໃຈ ມື້ອື່ນຍັງ ມື້ຮືກໍຍັງ ແລ້ວແຕ່ຕຽງກັບແລ້ວແຕ່ຜູ້ໃຫຍ່ ຜູ້ໃຫຍ່ເຂົາຢາກທ່ຽວນີ້ບໍ່ ຫຼືວ່າຢາກໃຫ້ກັບເລີຍ. ຂຶ້ນກັບຜູ້ໃຫຍ່. ຂຶ້ນກັບຜູ້ໃຫຍ່ເພິ່ນເນາະ ພີ່ນ້ອງເອີຍ. ມາແບບສາຍຟ້າແລບຢູ່ໄດ໋ ພີ່ນ້ອງເອີຍເນາະ. ຖືວ່າຄັ້ງແລກທີ່ທາງບ່າວເຈັບ ບ່າວນົງບໍ່ໄດ້ມາເນາະ. ບໍ່ ບ່າວໂກກໍບໍ່ໄດ້ມາ. ບໍ່. ເອົ້າ ບ່າວນົງນີ້ຄາລູກ ລູກນ້ອຍ ແລ້ວກະເພິ່ນວ່າຂີ່ລົດໄກບໍ່ໄດ້. ອໍ ເປັນແນວໃດ? ເມົາ ເມົາລົດ. ຫຼັກໆກໍຄືຄາລູກແລ້ວບໍ່ມີຄົນເບິ່ງ ເພາະວ່າລາວກໍເລີຍລູກນ້ອຍເນາະ ພີ່ນ້ອງເອີຍ ເລີຍລູກນ້ອຍ. ພໍດີແລ້ວ ມື້ອື່ນເຂົາມາຫຼິ້ນຢູ່ບ້ານກ່ອນ ມື້ອື່ນເດີ. ໂດຍ ໆ ມາຫຼິ້ນຢູ່ບ້ານຢູ່ຊ່ອງກ່ອນ. ໄກບໍ່ອ້າຍ? ທາງບໍ່ຕຽງມາກະບໍ່ໄກເດ້ ບໍ່ໄກປານໃດເນາະ. ເທີ ວ່າໄງໄວລຸ້ນ? ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂອ້ ຊ່າງເນາະ ປະເທດໄທພຸ້ນ. ເປັນແນວໃດ? ມາເປັນພາລະອີກແລ້ວ ພາລະຢູ່ພຸ້ນບໍ່ພໍເນາະ. ເປັນນັ້ນເດ້. ມາເປັນພາລະຢູ່ນີ້ອີກ. ບໍ່ມີພາລະນະເນາະ. ເປັນໄດຊິໂນ ຮ້ອນຢູ່ບໍ່? ໜາວ ໜາວບໍ່? ໜາວ. ພໍດີຢູ່ບໍ່? ມື້ນີ້ມັນໜາວ. ພີ່ເດີ ສະບາຍດີ. ສະບາຍດີເດີ ພີ່ນ້ອງເດີ. ຕະກູ ຕະກູ ບໍ່ພໍຕະກູຕິ ໄປຫານັ້ນອີກຕິ. ຫາຈັ່ງໃດ? ຫ້ອງພັກຫ້ອງເຍົາຫ້ອງເຊົ່າໃຫ້ແລ້ວ. ຊ່າງເວົ້າຫຼາຍ. ເອົາໝ່ອງພັກກ່ອນເນາະ. ໝ່ອງພັກກ່ອນກໍໄດ້. ພັກຢູ່ເຊໂນນີ້ເລີຍເນາະ. ແລ້ວແຕ່ ຫຼືວ່າຢູ່ສະຫວັນ? ບໍ່ແມ່ນ ເອົາ ເອົາຢູ່ເມືອງໃຫຍ່ບໍ່? ພໍດີແຫຼະ ລາວຢາກໄປເບິ່ງສະຫວັນເລີຍນີ້. ໄປຫຼິ້ນສະຫວັນຢູ່. ກໍນັ້ນກໍລົງສະຫວັນ ໄປ ເນາະ. ແມ່ນແຫຼະ ເພາະວ່າແພງ. ຮະ? ແພງບໍ່? ບໍ່ ມັນຢູ່ສະຫວັນກໍແລ້ວແຕ່ມັນຊິໂຕຫຼູໂຕບໍ່ຫຼູນະເນາະ. ຢ້ານວ່າເຄິ່ງກະລຶມ. ບໍ່ມີ ຢູ່ບ້ານອ້າຍບໍ່ຍາກ ອ້າຍຮູ້ຈັກເບິດ. ແລ້ວຢູ່ໄດ້ກິນມັນກໍສະດວກສະບາຍກວ່າຢູ່ນີ້. ລາຄາໂຕໃດນັ້ນຮູ້ຈັກ ອ້າຍຮູ້ຈັກ ບໍ່ຍາກດອກ. ຫຼືວ່ານັ້ນກໍລົງສະຫວັນກໍໄດ້ ຫຼືວ່າຈະລົງຫຼິ້ນຊື່ໆ ຫຼືຢາກນອນໃກ້ນ້ອງເມກກໍໄດ້ຄືກັນ. ແລ້ວແຕ່ ໄດ້ກໍໄດ້ ນອນນຳກັນເດ້. ໄປຫຼິ້ນສະຫວັນມື້ອື່ນກໍໄດ້ ໄປກາງເວັນ. ໄປກາງເວັນເນາະ. ບໍ່ ລົງໄປຫຼິ້ນນີ້ກໍໄດ້ ໃຫ້ນ້ອງບ່າວນິວພາລົງໄປຫຼິ້ນ ບໍ່ຍາກ ບໍ່ຍາກ ເຈົ້າຖິ່ນນີ້ໄປໄດ້ຕະຫຼອດ 24 ຊົ່ວໂມງ. ໂດຍ ໆ ມື້ອື່ນພັກຜ່ອນບໍ່? ຫຍັງກໍໄດ້. ເມື່ອຍບໍ່ ຫຼືແນວໃດ? ນ້ອງເມື່ອຍບໍ່? ທຳມະດາ ທຳມະດາຢູ່ບໍ່? ເດີນທາງໄກ ບໍ່ເຄີຍເດີນທາງໄກ ຮູ້ສຶກວ່າຢາກອາບນ້ຳແດ່ນະ ກໍເລີຍ ໄປເຊົ່າຫ້ອງກ່ອນເນາະ ໄປອາບນ້ຳອາບໃນກ່ອນ. ກິນແລ້ວເຂົ້າ ອັນ ມາບາງມາຫາກິນແຕ່ປາກເຊແມ່ນບໍ່? ພໍດີຫາກິນເຂົ້າແລງ ປີ້ງໄກ່ ຊັ້ນກໍປີ້ງໄກ່ກ່ອນ. ກິນປີ້ງໄກ່ ໄປຊື້ມາຢູ່ເນາະ. ບ້ານພັກໃໝ່ໆກໍມີເດ້. ອັນນີ້ກໍຫາແນວເວົ້າ ໂອ້ຍ. ເອົ້າ ເຂົ້າທາງມັນ ເອົ້າ ມັນຮ້ອນເດ້. ມື້ນັ້ນເດ້ ມື້ຂ້ອຍພາບ່າວພັດໄຊໄປເດ້ ມາຮອດນີ້ພໍດີຄົນກຸ້ມ. ແມ່ນບໍ່? ຫາຍຫຍັງນີ້ວະ. ກາງເວັນບໍ່ ກາງຄືນມື້ນັ້ນ? ກາງເວັນໄດ໋. ກາງເວັນບໍ່? ກາງເວັນເລີຍ. ເອົາແຕ່ອອກຮ້ອນເນາະ. ໂອ້ຍ ຄັກໆ ບ້ານພັກໄຟໄໝ້. ແມ່ນ ຢູ່ໃສ? ຮະ? ອີຫຍັງ? ອັນນີ້ບໍ່? ນີ້ຕອງພາໄຊ. ອັນນີ້ບໍ່? ອັນນີ້ບໍ່? ແມ່ນໆ. ອໍ ແຕ່ຂ້ອຍກໍທັນໄດ້ເຂົ້າໄປເບິ່ງຢູ່ດອກ ນ້ອງພັດໄຊເພິ່ນວ່າ ບ້ານພັກເພື່ອນເພິ່ນ. ໄປຊະ ບ່າວຂີ້ຮ້າຍ ມາຫຍັງ? ກະມານີ້ແຫຼະ. ມານີ້ຄືກັນບໍ່? ແມ່ນ. ບຸນບ້ານປ່າ ແລ່ນໄປແລ້ວ. ນີ້ແຫຼະ ອັນນີ້ກະຈຸດຫຼັກນ້ອງເອີຍ ເຊໂນ. ເຊໂນ ຄືມັນເປັນສາມແຍກ ແຍກພຸ້ນຂຶ້ນວຽງຈັນ ແຍກລົງພຸ້ນແຫຼະ ທາງອ້າຍມາກະນີ້ນະ ຂ້າມໄປຝັ່ງໄທ ຈາກນີ້ໄປຝັ່ງໄທປະມານ 30 ຫຼັກ. ບໍ່ໄກ. ອັນນີ້ວ່າຢາກໄປ ອັນນີ້ວ່າຢາກໄປສະກິນຢູ່ຂົວຂ້າງ. ຂົວຂ້າງ ກ້ອງຂົວບໍ່? ຫຍັງກໍ ຕ້ອງຂົວກັບວິວງາມເດ້. ແມ່ນ ດຽວພາເພິ່ນໄປກໍໄດ້. ໄດ້ ໄດ້ ໄດ້ຕະຫຼອດເລີຍເນາະ. ວ່າຢາກໄປເຊັກອິນ. ໂອເຄ ບໍ່ເປັນຫຍັງ ພາຈວດ. ບໍ່ຍາກ ບໍ່ຍາກ ບໍ່ຍາກ. ແລ້ວກໍ ແຕ່ວ່າບໍ່ມີເງິນລ້ຽງໄດ໋ຊ່ວງນີ້ ຫາຕົວດຽວນີ້ແຫຼະ. ນີ້ ມີຢູ່. ໂອ້ ບໍ່ເປັນຫຍັງ. ເດ້ ມີງົບໃຫ້ຜູ້ລະ 50 ພັນ 150,000. ໄດ້ຢູ່. ໄດ້ ໄດ້ຢູ່ ໄດ້ຢູ່ ໄດ້ເຜີຢູ່ເດ້ ເຜີໄດ້ຈຸບຢູ່. ເຜີຈຸບບໍ່? ແມ່ນ. ເຜີຈຸບ ເຜີຕົກບໍ່? ແມ່ນ. ເຜີເຮືອ. ໃຫ້ບໍ່ມີເບິດຊະ ມີແຕ່ຂ້ອຍນີ້ແຫຼະ ລວຍ ນີ້ລວຍຕັງ. ມີແຕ່ວ່າພັກຢູ່ນີ້ເນາະ ຫຼືວ່າລຸກຢູ່ສະຫວັນເນາະ? ເອົາແຕ່ອ້າຍເລີຍ ໃຫ້ວ່າຢູ່ໃສ. ພັກນຳບ່າວເມກນະ ພັກນຳກັນ ບ່າວເມກກໍໄດ້ ແຖວນັ້ນນະ ໃກ້ໆກັນ. ເວລາໄປຊື້ເຂົ້າຊື້ນ້ຳ ເພາະວ່າບ່າວເມກລາວຮູ້ເບິດເດ້. ນີ້ສົມສະໜິດກໍໄດ້. ບໍ່ນະ ນີ້ກໍເລີຍຕະຫຼາດໜ້ອຍໜຶ່ງ. ເລີຍຕະຫຼາດໃສ? ສອນໄຊ. ອໍ ສອນໄຊ. ນີ້ ໝ່ອງຕົງຂ້າມກັບອັນຊີພີ. ຕົງຂ້າມ. ອໍ ມັນບໍ່ປານໃດຕິເຮີ້ຍ ໝ່ອງ ເປັນແນວໃດ? ມັນບໍ່ຄັກ. ກໍຄັກຢູ່ໄດ໋. ເຈົ້າເຄີຍເຂົ້າພັກແລ້ວ? ເຄີຍຢູ່. ມັນເປັນແນວໃດບໍ່ຄັກ? ເອົາເລົ່າໃຫ້ຟັງເບິ່ງ. ຫ້ອງມັນບໍ່ຢາກປານໃດນະ. ແຕ່ກີ້ພຸ້ນລະຫວາ. ລາຄາເທົ່າໃດ? ລາຄາບໍ່? ແຕ່ກີ້ເທົ່າໃດບຸ? 150,000 ບໍ່? ເຄີຍຢູ່ເທື່ອໜຶ່ງ ກະ ແຕ່ເຊົ້າເທົ່າໃດຄັບ? ກາງຄືນຢູ່ ແຕ່ກີ້ ບໍ່ຖາມເຂົາເລີຍ ແຕ່ກີ້ວ່າຮອດແລ້ວ ກໍບໍ່ໜ້າເວົ້າເລີຍຫວາ. ອ້າວ ຂ້ອຍຊັກມານີ້ ຫ້ວຍ ຕັ້ງແຕ່ໄວລຸ້ນພຸ້ນໃດ໋ ແຕ່ກ່ອນຍັງຖາມເບິດໃດ໋. ແຕ່ເຊົ້າແບບໃດ? ແຕ່ກີ້ພຸ້ນດອກຫວາ. ແຕ່ເຊົ້າແບບໃດແຫຼະ. ແຕ່ມັນກໍຫຼາຍຢູ່ ແຕ່ມັນກໍທຳມະດາແຫຼະເນາະ. ທຳມະດາ ປະມານລາຄາແສນປາຍແຫຼະ. ມັນມີຢູ່ດອກນຳອື່ນ ແຕ່ວ່າ ໄດ້ລະ. ແຕ່ວ່າ ສົມສະໜິດກໍໄດ້ຄັບ. ເອົາ ເຂົາວ່າຫ້ອງສົມສະໜິດກໍໄດ້. ແມ່ນ ມັນບໍ່ມີ ມັນບໍ່ມີທີ່ວ່າລາຄາມີແຕ່ແສນປາຍ 200,000 ນີ້ເນາະ. 500,000 ມີ. ຢູ່ໃສ? ໂອ້ ຢູ່ອັນ ອຸໄທບໍ່? ອຸໄທນະ. ແມ່ນ 500,000 ນີ້ ອ້າວ ອຸໄທ 600,000. ເອົາຊ້ຳ 100,000 120,000 150,000 ນີ້ກໍໄດ້ລະ. ໄປເບິ່ງ ໄປ ບໍ່ຍາກ. ຖ້າໝໍນັ້ນມາກ່ອນ. ຮະ? ມາ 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 ຖ້າໄດ້ຢູ່ເຈົ້າ ຂ້ອຍນີ້ແຫຼະ ເວລາຈຳກັດ. ເຈົ້າ 10 ໂມງບໍ່? ຮະ? 10 ໂມງ ບໍ່ຮອດດອກ 10 ໂມງ 9 ໂມງປາຍເຮົາກໍຕ້ອງໄປ. ແມ່ນ ເພາະວ່າກຳນົດເຂົາປິດນະ 10 ໂມງດ່ານນະ. ເປັນຈັ່ງໃດອ້າຍ ແມ່ຕູ້ເພິ່ນໄຄແນ່? ກະໃສ່ເລືອດ ເພີ່ມເລືອດສອງຖົງ ໄຄແນ່ລະ. ລະເມື່ອຍ ຄືນນະກັບ ໂອ້ ຕອນນີ້ລາວຍັງຢູ່ໄທບໍ່? ນອນຢູ່ໂຮງໝໍ ຄຸມຸກ. ສະແດງວ່າອ້າຍຕີມາແຕ່ໄທມານີ້ເລີຍ. ກະໂດດຂ້າມຂອງມາເລີຍ. ເອົາລອຍນ້ຳຂອງເລີຍ. ລອຍເລີຍບໍ່? ພໍປານກັນນະ. ເປັນຫຍັງນະ ເວົ້າຄືເວົ້າເນາະ ຮອດມື້ອັນນີ້ບໍ່ໄດ້ວ່າຊະເນາະ ເພາະວ່າມັນຮອດມື້ຮອດນັດກັນແລ້ວເດ້ ແຕ່ວ່າມັນກໍເປັນທາງອັນນີ້ເຮົາເອງ ພີ່ນ້ອງເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ດີຢູ່ພຸ້ນເດ້ ຫຼາຍຄົນຍັງຢູ່ພຸ້ນ ບໍ່ມີບັນຫາຫຍັງດອກ ແຕ່ວ່າຊິກໍຊິກັບໄປນອນນຳເພິ່ນ. ເຕີມເລືອດເນາະ ແບບດຽວກັບພໍ່ເຖົ້າຂ້ອຍຄືກັນ ນັ້ນກໍຍັງງອດແງດຢູ່ເຮືອນນະ. ແຕ່ເມື່ອຍຍັງບໍ່ໄດ້ເຮັດແນວໃດ ເປັນໃດນັ້ນກະຈັກຄຳເວົ້າ. ໂອ້ຍ ມີແຕ່ເຂົ້າເຊເວັ່ນກ່ອນບໍ່? ມາແລ້ວກໍໄປ ໄປຫາຊື້ນ້ຳ ຊື້ແນວອາບນ້ຳອາບນ້ຳນີ້ກໍໄດ້. ໂອ້ຍ ມາແລ້ວກໍໄດ້ ມາຢືນຢູ່ໜ້າ ມັນຈະເມືອບໍ່ເປັນແລ້ວ. ເຊເວັ່ນບ້ານເຮົາບໍ່ໄດ້ເປີດເອງເນາະ. ເຊເວັ່ນບ້ານເຮົາບໍ່ໄດ້ ເຊເວັ່ນບ້ານເຮົາບໍ່ໄດ້ເປີດເອງ ດຶງໃສ່ກຳລັງເລີຍເດ້. ເຊເວັ່ນຕົງຂ້າມກັບຕະຫຼາດທ່າແຕງບໍ່? ເຊເວັ່ນບ້ານເຮົາບໍ່ໃຫ້ຖ່າຍ. ຮະ? ເຊເວັ່ນແຖວເຊບໍ່ໃຫ້ຖ່າຍ. ໄດ້ ປາກເຊ ເພິ່ນບໍ່ໃຫ້ຖ່າຍ. ເອົ້າ ຄືວ່າຊັ້ນເນາະ ຄືບໍ່ໃຫ້ຖ່າຍ ບໍ່ເຈັບຖືກລາກອອກ. ເຊເວັ່ນນີ້ແຫຼະ ເພິ່ນຕ້ອງແນະນຳໃຫ້ຖ່າຍ. ອັນນີ້ ອ້າຍຮູ້ຈັກກັບເຈົ້າຂອງເພິ່ນ ເຈົ້າຂອງປ້ຳ ປຕທ. ຈັ່ງໃດທາງລູກນ້ອງເພິ່ນຜູ້ບໍ່ຮູ້ຈັກເພິ່ນກໍມີເດ້ ເປັນລາຍນີ້ກໍມີເດ້ຕິ. ແຕ່ວ່າມື້ນັ້ນນັ່ງຄຸຍກັບເພິ່ນຢູ່ ຖ່າຍໜ້າໂປຣໂມດໃຫ້ເລີຍ. ເອົາແມ່ ເອົາແມ່ ມີຂາຍຢູ່ຕິ. ໄປ ແຊບພີ່ນ້ອງເອີຍ ເຮັດໜ້າຫ້ອງຫາຫຍັງກ່ອນເນາະ. ມີແຕ່ລົດ ໄປທາງໃດ ຄັນງາມໆເນາະ. ຊ່ອງຫຍັງວະ ເຂົາຕິດຕາມ. ຮະ? ວຽງທອງ Channel. ພາສາໄທບໍ່? ພາສາໄທ ແມ່ນ ເຂົ້າໄປເບິ່ງດູ. ພາສາໄທບໍ່? ແມ່ນ ພາສາໄທ ພາສາໄທ. ວຽງທອງ Channel. ຕິດຕາມຂ້ອຍບໍ່? ໂອ້ ໄດ້ແລ້ວຄົນໜຶ່ງ. ຕິດຕາມແລ້ວ. ພິມ ພິມເອົາຢູ່ ພິມບໍ່ຖືກ ພິມໃຫ້ຮອບ. ເອົາ ພິມບໍ່ຖືກເດ້ພາສາໄທ. ໂອ້ຍເນາະ ຢູທູບກວ່າມັນຈັ່ງໄດ້ນະ. ຮະ? ພໍໄດ້ກິນເຂົ້າກິນນ້ຳໄງ. ເອົາຢູທູບບໍ່? ເຟສກໍໄດ້ຕິ ເຟສກໍ ເຟສກໍ ຂຶ້ນກັນລະວ່າ ເປີດໂໝດມືອາຊີບເນາະ. ຂຶ້ນຢູ່ ແຕ່ວ່າມັນກໍບໍ່ ມັນໄດ້ບໍ່ຫຼາຍ. ມັນ ເອົາຢູທູບນີ້ບໍ່? ດຽວກົດລິ້ງເຂົ້າໄປດອກ ດຽວກົດລິ້ງຢູທູບເອົາ. ໂດຍ ໂດຍ ໂດຍ. ເອົາເລີຍ ເອົາເລີຍ. ຕາມເດີ. ຂອບໃຈ ຂອບໃຈ. ກົດເຮັງໆແດ່ ດັງປັກໂລດ ໄປ. ໄປແລ້ວບຸນ. ໄປຊະ. ເອົາ ດຽວໄປຫາຫ້ອງຫາຫ້ອງກ່ອນ ພີ່ນ້ອງເອີຍ ຈັ່ງວ່າກັນເນາະ. ໄປ ຈັ່ງມາກິນໃໝ່ກໍໄດ້ດອກ ເຂົາເປີດ 24 ຊົ່ວໂມງ ບໍ່ຍາກ. ກິນໄກ່ ຫາຫ້ອງກ່ອນ ໄປ. ເປີດຕະຫຼອດ 24 ຫຼືວ່າ 24 ຮະ? ໄປ. ຈັ່ງວ່າແຫຼະ ໄປຫ້ອງໃດ? ຮະ? ເອົາ ຢາກໃກ້ນ້ອງເມກກໍຂຶ້ນໄປທາງນີ້ແຫຼະ. ນີ້ບໍ່? ເບິ່ງນີ້ແຫຼະ. ໄປ ໄປ ໄປ. ໂອເຄຊະ ພີ່ນ້ອງເອີຍ ດຽວເບິ່ງຫ້ອງພັກຫ້ອງເຊົ່າຢູ່ທາງຊ່ອງເບົາຕຽງເພິ່ນເດີ ພີ່ນ້ອງເອີຍເນາະ. ຕອນນີ້ທາງທີມງານລາວໃຕ້ມາຮອດມາເຖິງແລ້ວ ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດຄູ່ສູ່ສູ່ຄົນເດີ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມເນາະ. ຄລິບຂອງໝໍຍາວຄືເກົ່າຄືເດີມເນາະ. ເພີ່ມເຕີມແນວໃດກໍຈັ່ງວ່າກັນ ພີ່ນ້ອງເອີຍ. ມື້ອື່ນກໍມີແຕ່ ຄຳວ່າໝໍຍາວບໍ່ໄດ້ໄປ ກໍແມ່ນຫາທາງນ້ອງນິວ ພີ່ນ້ອງເອີຍເນາະ ເປັນໄກນຳທ່ຽວ ຫຼືວ່າເປັນໄກພາໄປ ເພາະວ່າໝໍຍາວ ໂດຍ ບໍ່ຍາກ ອາດຈະໄດ້ນັດກັບນ້ອງສາທິດໄວ້ຢູ່ທາງເຮືອນທາງຊານແລ້ວ ພີ່ນ້ອງເອີຍ. ແລ້ວກະ ເວົ້າງ່າຍໆ ຄືມື້ອື່ນນີ້ ຜູກແຂນພໍ່ເຖົ້າ ພໍ່ເຖົ້າໃນເຮືອນນະ ບໍ່ແມ່ນໃນເຮືອນດອກ ພໍ່ເຖົ້າເປັນພີ່ນ້ອງຂອງເມຍບ່າວຍາວແຫຼະ ພີ່ນ້ອງເອີຍ. ແລ້ວກະເຮົາເປັນເຂີຍເພິ່ນຊັ້ນຊະ ວ່າງ່າຍ. ເຮົາຕ້ອງໄດ້ເດີນວຽກຊ່ອຍວຽກເພິ່ນເນາະ. ແມ່ນໆ ອັນຜູກແຂນຜູ້ທີ່ອ້າຍເອົາລົດລາວໄປຫັ້ນແຫຼະ. ໂອ້ ແມ່ນ ເພາະວ່າລາວບໍ່ສຳບາຍແຫຼະ ບັດນີ້ລູກເຕົ້າດີຂຶ້ນແລ້ວ ແລ້ວເພິ່ນຜູກແຂນໃຫ້ ອ້າຍແບບເປັນເຂີຍເພິ່ນ. ໂດຍ. ຄວາມໝາຍນຳອື່ນນະ. ກະຄັນຄາແລ້ວກະບໍ່ເປັນຫຍັງເນາະ. ໂດຍ ເພາະວ່າເພິ່ນກໍຍັງບໍ່ໄດ້ເມືອມື້ອື່ນເດ້. ແມ່ນ ໆ ກະມີນ້ອງນິວກໍໄດ້ ນ້ອງນິວກໍດຶງກັນຢູ່. ກະຄຳວ່າບໍ່ຈັກໝ່ອງໄປກໍເມືອທ່ຽວບ້ານໂຄກອີກກໍໄດ້ ມາຢ້ຽມມາຢາມຢູ່ບ້ານໂຄກ ໂດຍ ກໍໄດ້ ຢ້ຽມມາຢາມເບິ່ງພີ່ເນາະ. ແມ່ນ ເຮືອນນ້ອງ ເຮືອນບ່າວບຸນກໍມີ. ໂດຍ. ຫຼືວ່າໄປເຮືອນບ່າວບຸນກໍໄດ້ ເພາະວ່າມັນມີນັດສອງໝ່ອງນະ ພີ່ນ້ອງເອີຍ. ໂດຍ ໝໍຍາວ ໄປຊະ ພີ່ນ້ອງເອີຍ ຢູ່ດີມີແຮງເບິດຄູ່ສູ່ທຸກຄົນ. ໄປແລ້ວ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ.